ມັນເບັງສ່ຳນີ້ຕະຫຼອດບໍ່ນ້ອງຫຼ້າ? ໂດຍ. ບໍ່ໃຫຍ່ກວ່ານີ້ ແລ້ວກໍບໍ່ແວບກວ່ານີ້ບໍ່? ບໍ່ນ້ອຍກວ່ານີ້ບໍ່? ບໍ່. ມັນເປັນແນວໃດທ້ອງນ້ອງນີ້ ມັນແໜ້ນ ມັນເຈັບຢູ່ບໍ່? ກໍບໍ່ເຈັບ. ເວລາເຮົາກິນອີ່ມໆ ກໍບໍ່ໄດ້ຮູ້ສຶກແນວໃດບໍ່? ບໍ່ ທຳມະດາ. ໂອ້ ບໍ່ໄດ້ເຈັບໄດ້ຫຍັງເນາະ? ໂດຍ. ເພີ່ມເງິນໃໝ່ 4 ລ້ານ ກໍເລີຍໄປເຂົ້າເລືອດ. ອໍ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບ ບ່າວລາວພາເພີນຄືເກົ່າຄືເດີມ. ເພີ່ມເຕີມກັບມື້ນີ້ເອົາມາເປັນປ່ຽນແນວແດ່ຈັກໜ້ອຍເດີພີ່ນ້ອງເດີເນາະ ມາຖ່າຍຊ່ວຍເຫຼືອສຳລັບເຄສນີ້ເນາະ ປ່ຽນແນວແດ່ ຊ່ວຍເຫຼືອແບບວ່າຄົນທີ່ວ່າເພິ່ນທຸກຍາກ ແລະກໍລຳບາກແຫຼະພີ່ນ້ອງເອີຍເນາະ. ສ່ວນວ່ານ້ອງຄົນນີ້ນີ້ ແບບອາດຈະຮ່າງກາຍບໍ່ຄ່ອຍສົມບູນຄືຄົນອື່ນເຂົາເນາະ ໃຫ້ຄົນອາຍຸຫຼາຍແຕ່ວ່າໂຕນ້ອຍຫັ້ນນະພີ່ນ້ອງເອີຍເນາະ. ເນື່ອງຈາກວ່ານ້ອງກະຊິມີແບບແນວໃດເຂົາຮຽກວ່າພະຍາດເນາະ ມາແຊກແຊງໃຫ້ສຸຂະພາບຮ່າງກາຍນີ້ບໍ່ຄ່ອຍສົມບູນ ແລະກະເຮັດໃຫ້ການຈະເລີນເຕີບໂຕຂອງຮ່າງກາຍນີ້ລ້າຊ້າພີ່ນ້ອງເອີຍເນາະ. ສ່ວນວ່າຊິເປັນຈັ່ງໃດກະດຽວຈັ່ງໄປພົບໄປພໍ້ ແລະກໍໄປທຳຄວາມຮູ້ຈັກ ໄປສອບຖາມນ້ອງ ໄປສຳພາດນ້ອງເພິ່ນພ້ອມໆກັນເນາະພີ່ນ້ອງເນາະ. ຖ້າເກີດ FC ຜູ້ໃດທີ່ວ່າເຂົ້າມາເບິ່ງມາຊົມເນາະ ເກີດວ່າເອັນດູເມດຕາສົງສານນ້ອງເນາະ ຢາກຊ່ວຍເຫຼືອ ຫຼືວ່າອີ່ຫຍັງນ້ອງເພິ່ນກໍຕິດຕໍ່ມາໄດ້ເດີພີ່ນ້ອງເດີເນາະ ຊ່ວຍເຫຼືອໃນການຮັກສານ້ອງຫັ້ນແຫຼະເນາະ. ເພາະວ່າຫຼາຍຄູ່ຫຼາຍຄົນກໍໜ້າຊິບໍ່ເຄີຍເຫັນສຳລັບນ້ອງຄົນນີ້ເນາະ. ໄປ ບໍ່ຫຼາຍຢ່າຫ່າງ. ສະບາຍດີ. ສະບາຍດີພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ສຳລັບນ້ອງທີ່ເຮົາເວົ້າແຫຼະ ຄົນທີ່ເຮົາເວົ້າເພິ່ນ ນີ້ແຫຼະ ເບິ່ງກໍຄືໂຕນ້ອຍໆເນາະ ແຕ່ວ່າອາຍຸຫຼາຍພີ່ນ້ອງເອີຍເນາະ. ຊິເຂົ້າ 21 ແລ້ວ. ນີ້ບໍ່? ອໍ ຊິເຂົ້າ 21 ປີແລ້ວວ່າຊັ້ນ. ແມ່ນບໍ່ເນາະ? ໂດຍ. ບ່າວວຽງຈະເຄີຍເຫັນຢູ່ບໍ່? ບໍ່ ຂ້ອຍບໍ່ເຄີຍເຫັນຈັກເທື່ອ. ເຈົ້າເຄີຍມາຖ່າຍລາວແລ້ວບໍ່? ຍັງ ບໍ່ເຄີຍຈັກເທື່ອເລີຍ ອັນນີ້ກໍ ຄັ້ງແລກ. ຄັ້ງແລກເນາະ. ຄັ້ງແລກພີ່ນ້ອງເອີຍ. ເບິ່ງ ໃຫ້ເບິ່ງຄັກໆກ່ອນ ເບິ່ງມຸມສູງໆແດ່ຈັກໜ້ອຍພີ່ນ້ອງເອີຍເນາະ. ນີ້ຄົນຊິເຂົ້າອາຍຸ 21 ປີເດ້ພີ່ນ້ອງເອີຍ ອັນນີ້ນະເນາະ. ຊິວ່າ 2 ປີ 3 ປີບໍ່ແມ່ນໃດ 21 ປີ. ເປັນຈັ່ງໃດຄືໂຕນ້ອຍແທ້ນ້ອງຫຼ້າ? ເປັນພະຍາດ. ເປັນພະຍາດ. ໂດຍ. ແພດໝໍເພິ່ນວ່າເປັນພະຍາດຫຍັງນ້ອງ? ຄົນໄທເພິ່ນເອີ້ນທາລັດຊີເມຍ. ທາລັດຊີເມຍ. ໂດຍ. ອັນນີ້ຄືໂລກຄົນໄທເພິ່ນເອີ້ນທາລັດຊີເມຍເນາະ. ໂດຍ. ຄົນລາວເຮົາເພິ່ນເອີ້ນວ່າຈັ່ງໃດນີ້? ເປັນມ້າມໃຫຍ່. ອໍ ມ້າມໃຫຍ່. ມ້າມໃຫຍ່ ມ້າມກິນເລືອດ. ມ້າມກິນເລືອດ ພີ່ນ້ອງເອີຍ. ອັນນີ້ຊິວ່າໂລກຄົນລວຍກໍແມ່ນເດ້ນີ້ເນາະ. ເພາະວ່າອາການແບບນີ້ມັນຕ້ອງໄດ້ໄປເຕີມເລືອດ ໃສ່ເລືອດຕະຫຼອດແມ່ນບໍ່? ໂດຍ. ຢາໄດ້ກິນຢູ່ບໍ່? ກະໄດ້ກິນຢູ່ ແລ້ວກະສັກນຳ. ອໍ ທັງກິນທັງສັກ. ໂດຍ. ນ້ອງຊື່ວ່າຈັ່ງໃດ? ນ້ອງຫຍັງ? ນ້ອງເວີນ. ນ້ອງເວີນ. ໂດຍ. ນ້ອງເວີນນີ້ມີພີ່ນ້ອງຈັກຄົນ? ມີຜູ້ດຽວ. ເປັນລູກ ມີນ້ອງຜູ້ດຽວ. ລູກຊາຍ. ອໍ ອໍ ມີນ້ອງຊາຍຜູ້ໜຶ່ງ. ມີນ້ອງອີກຜູ້ໜຶ່ງ. ໂດຍ. ສະແດງວ່າມີພີ່ນ້ອງກັນສອງຄົນເທົ່ານັ້ນ. ໂດຍ. ອໍ ເປັນລູກສາວກົກພີ່ນ້ອງເອີຍ ແຕ່ວ່ານ້ອງເພິ່ນນີ້ກໍ ແມ່ນ ນ້ອງກໍຊິໂຕບັກໃຫຍ່ແລ້ວພີ່ນ້ອງເອີຍ. ເມື່ອຍຢູ່ບໍ່ນ້ອງເວີນ? ເມື່ອຍຢູ່ບໍ່? ກໍບໍ່ເມື່ອຍ ຄັນເບິດເລືອດແລ້ວກໍເມື່ອຍ. ເບິດເລືອດຈັ່ງເມື່ອຍ. ຕອນນີ້ເຕີມແຕ່ດົນບໍ່? ເຕີມເລືອດດົນເຕີບແລ້ວບໍ່? ຫາກໍເຕີມພວມເດືອນ 5. ເຕີມເທື່ອໜຶ່ງນີ້ຢູ່ໄດ້ຈັກເດືອນ? ສີ່. 4 ເດືອນ. ໂອ້ ໄປເຕີມຢູ່ໃສ ເຕີມເລືອດນະ? ເຕີມຢູ່ໂຮງໝໍ. ໂຮງໝໍເຊໂນເຮົານີ້ບໍ່? ເຊໂນ ໂດຍ. ໂຮງໝໍເມືອງບໍ່ ຫຼືໂຮງໝໍກຸ່ມ? ໂຮງໝໍກຸ່ມ. ອໍ ເທື່ອໜຶ່ງນີ້ລາຄານີ້ເທົ່າໃດນ້ອງຫຼ້າ ໄປເຕີມເລືອດນະ? ຄ່າໃຊ້ຈ່າຍ ຄ່າເຕີມເລືອດນະ? 7 ລ້ານ. 7 ລ້ານພຸ້ນ. ໂດຍ ເລືອດກະຖົງລະລ້ານຫ້າ. ຕ້ອງເຕີມສອງຖົງບໍ່ ເທື່ອໜຶ່ງຫັ້ນໃດ? ເທື່ອໜຶ່ງສອງຖົງ. ອໍ ຖືວ່າໜັກພໍສົມຄວນເນາະ. ໜັກພໍສົມຄວນເດ້ພີ່ນ້ອງເອີຍ. ໝື່ນກວ່າບາດເນາະ. ແມ່ນ ເທື່ອໜຶ່ງໝື່ນກວ່າບາດ. ແບບວ່າຄົນເຮົາແບບບ້ານນອກຄອກດາສາມັນ ເຮົາບໍ່ມີລາຍໄດ້ລາຍຮັບອີ່ຫຍັງນີ້ ໂອ້ ໜັກໃດ໋ ກວ່າຊິຫາເງິນໄດ້ 6-7 ລ້ານນະເນາະ ໄປເຕີມເລືອດນະ. ຂາຍເຂົ້າເບິດນາທົ່ງນີ້ຍັງບໍ່ຢາກໄດ້ເລີຍ. ບໍ່ພໍ ບໍ່ພໍ. ແຕ່ວ່າກໍກິນເຂົ້າແຊບຢູ່ບໍ່ນ້ອງເວີນ? ແຊບ. ກິນເຂົ້າແຊບນອນຫຼັບເນາະ. ໂດຍ. ເປັນຕາອີ່ດູສົງສານນ້ອງໄດ້ວ່າແລ້ວກໍດີເນາະ. ກໍບໍ່ຈັກຊິວ່າຈັ່ງໃດແຫຼະພີ່ນ້ອງເອີຍເນາະ. ທ້ອງນີ້ມັນເບັງສ່ຳນີ້ຕະຫຼອດບໍ່ນ້ອງຫຼ້າ? ໂດຍ. ບໍ່ໃຫຍ່ກວ່ານີ້ ແລ້ວກໍບໍ່ແວບກວ່ານີ້ບໍ່? ບໍ່ນ້ອຍກວ່ານີ້ບໍ່? ບໍ່. ມັນເປັນແນວໃດທ້ອງນ້ອງນີ້ ມັນແໜ້ນ ມັນເຈັບຢູ່ບໍ່? ກໍບໍ່ເຈັບ. ເວລາເຮົາກິນອີ່ມໆ ກໍບໍ່ໄດ້ຮູ້ສຶກແນວໃດບໍ່? ບໍ່ ທຳມະດາ. ໂອ້ ບໍ່ໄດ້ເຈັບໄດ້ຫຍັງເນາະ. ໂດຍ. ຄົນອາຍຸ 20 ປີ 21 ປີ ພີ່ນ້ອງເອີຍ ຈັກຊິວ່າແນວໃດໂລດ. ບ່າວວຽງວ່າແນວໃດ ບ່າວວຽງ? ບໍ່ຢາກເຊື່ອພຸ້ນແຫຼະ. ຄຳວ່າບໍ່ນັ້ນບໍ່ຢາກເຊື່ອ. ແມ່ນ. ຍັງຄິດວ່າ 12 13 ນີ້ ຄຳວ່ານັ້ນກະເນາະ. ໝູ່ລຸ້ນລາວຄາວດຽວກັນນີ້ ບາງຄົນເຂົາກະມີຄອບມີຄົວເບິດແຫຼະເນາະ ນ້ອງເນາະ. ເລືອດກໍໄປເຕີມ ແຕ່ວ່າ 4 ເດືອນໄປເຕີມເທື່ອໜຶ່ງເນາະ. ໂດຍ. 4 ເດືອນໄປເຕີມ. ພໍ່ແມ່ຫາເງິນແນວໃດຈັ່ງມີເງິນມີຄຳໄປເຕີມເລືອດໃຫ້ນ້ອງ? ກໍຫາຮັບຈ້າງດຳນາ ຫາໜໍ່ໄມ້ ຫາເຫັດຂາຍ. ອໍ ຫາທຸກຢ່າງ ເວົ້າງ່າຍໆ. ໂດຍ. ທຸກຢ່າງທີ່ມີງານເນາະ. ນ້ອງກໍໄປຫາໄດ້ຢູ່ບໍ່ ຫາເຫັດຫາໜໍ່ໄມ້ນີ້? ໄດ້ຢູ່. ພໍໄປໄດ້ເນາະ. ໂດຍ. ບັດເມື່ອຍມາແຮງໆ ໄດ້ເຮັດແນວໃດຊະ? ບໍ່ເມື່ອຍ ເວລາອັນບໍ່ເບິດເລືອດກະໄປໂຄກກະ. ໂອ້ ພໍໄປໄດ້ເນາະ. ໂດຍ. ເວົ້າງ່າຍໆວ່າ ຖ້າວ່າມີເລືອດມີຫຍັງເຮົາເຕີມມາໃສ່ນີ້ໄປໄດ້ ບໍ່ເມື່ອຍ. ແມ່ນໆ. ປົກກະຕິເນາະ. ແຕ່ວ່າໂລກາດຳນານີ້ບໍ່ໄດ້ບໍ່? ໄດ້ຢູ່. ໄດ້ຢູ່ເນາະ. ໂດຍ. ຫາກຊິເຮັດຄືຄົນອັນເກົ່າແຂງແຮງປົກກະຕິກໍບໍ່ໄດ້ແຫຼະເນາະ. ໂດຍ. ເຮັດສ່ຳເຮືອເຮົາຫັ້ນແຫຼະເນາະ. ເພາະວ່າຄົນອັນທີ່ວ່າຂາດເລືອດນີ້ ຖ້າວ່າເຮົາໄປເຮັດວຽກໜັກວຽກຫຍັງນີ້ ເລືອດແຮງຊິເບິດໄວເດ້ ເພິ່ນເວົ້ານະ. ມັນເມື່ອຍເນາະ. ແມ່ນ. ຢ້ານມັນຊຸດໄວເນາະ. ແມ່ນ ແຮງຊຸດໄວ. ແຮງເບິດໄວ. ຕ້ອງເຕີມ ບັດນີ້ຊິໄປເຕີມເດືອນໃດອີກ? ກໍບໍ່ຮູ້ ໄດ້ເງິນພຸ້ນແຫຼະ. ໄດ້ເງິນໄດ້ຄຳຍັງໄດ້ເຕີມອີກ. ໂດຍ. ເພື່ອຊິອັນຫາເງິນໄດ້ ສົມມຸດວ່າດຳນາຈ້າງກໍເພື່ອຊິຮອດເງິນ 7 ລ້ານ ເຖິງເຕີບ. ໂອ້ຍ ບໍ່ໄດ້ທາງ. 7 ລ້ານແມ່ນຫຼາຍ. ເປັນມາຕັ້ງແຕ່ເກີດບໍ່ ຄືວ່າແນວໃດ? ໂອ້ ນີ້ເຂົາພາໄປໂຮງໝໍຢູ່ຄຳມ່ວນ ຢູ່ທ່າແຂກ ໂຮງໝໍທ່າແຂກ ໄປພົວພັນແບບວ່າຊິຜ່າຕັດນີ້ນະ ແລ້ວກໍປາດບໍ່ໄດ້. ຜ່ານມາແລ້ວເຂົາໄປທາດບາດນີ້ ຂ້າມຟາກເລີຍ. ຮະ? ຂ້າມທາດພະນົມພຸ້ນເລີຍ. ແມ່ນ ໄປເພິ່ນກໍເວົ້າວ່າໄດ້ ຫາກແຕ່ວ່າເພິ່ນຕ້ອງສົ່ງໄປແຖວອຸບົນພຸ້ນນະ. ໂອ້ ເພິ່ນວ່າຕ້ອງ ພໍ່ແມ່ຕ້ອງໃຈທຳໃຈນັ້ນແຫຼະວ່າຊັ້ນ 50-50. ແມ່ນໆ. ເພິ່ນເວົ້າໄປໄດ້. ເປັນແບບນ້ອງຄິມບໍ່ເນາະ? ທຳນອງນັ້ນ ແບບຖ້າເກີດວ່າໄດ້ໄປຮັບການຮັກສາ ຫຼືວ່າຜ່າຕັດນ້ອງນີ້ ທາງແພດໝໍວ່າອາການ 50-50 ແມ່ນ ຫັ້ນນະ. ແຕ່ວ່າເວົ້າພື້ນວ່າແພດໝໍຝັ່ງໄທນີ້ເພິ່ນໜ້າຈະ ໝໍໄທ ຊ່ອຍໄດ້. ໝໍໄທ ໜ້າຈະມີວິທີແລ້ວກໍຫົນທາງ. ແມ່ນໆ ແຕ່ໜ້າຈະໃຊ້ເງິນຫຼາຍແດ່ຫັ້ນນະ ປະມານນີ້. ໃຊ້ເງິນຫຼາຍ. ຖ້າໄດ້ຂ້າມໄປ ແລ້ວເຮົາກໍບໍ່ຮູ້ ປະມານວ່າ ຄັນວ່າໃຊ້ເງິນກໍປະມານນ້ອງແສນລົງມາ. ໂອ້ 7-8 ໝື່ນນະ ເພິ່ນວ່າເນາະ. ເອີ ເພິ່ນເວົ້າແບບນັ້ນ. ປຶກສາໝໍໃຫຍ່ເພິ່ນ. ແຕ່ວ່າຄືທາງນ້ອງອັນເວີນນີ້ ຍາດພີ່ນ້ອງຫຍັງກໍບໍ່ໄດ້ມີກຳມະພັນແບບນີ້ບໍ່? ບໍ່ໄດ້ມີບໍ່? ເປັນນ້ອງຜູ້ດຽວເລີຍບໍ່? ທາງຄັນຍາດຕິພີ່ນ້ອງນຳຂ້ອຍນະບໍ່ມີ ບໍ່ມີເນາະ. ເປັນມາແຕ່ເກີດວ່າຊັ້ນ. ຕອນອັນນ້ອງ ຕອນຄອດອອກມາກະປົກກະຕິແມ່ນບໍ່? ກະປົກກະຕິ. ນ້ຳໜັກກະປົກກະຕິເນາະ. ແມ່ນ. ກະຊິມາເປັນຊ່ວງແບບ ຊິມາຮູ້ວ່າ ມາຮູ້ຕອນນ້ອງອາຍຸຈັກປີວ່າເປັນແບບ ປະມານວ່າປີໜຶ່ງຫຼືກວ່າໆນີ້ແຫຼະ. ໂອ້ ປີກວ່າ ສະແດງວ່ານ້ອງນີ້ເພິ່ນກໍສູ້ຊົນກັບອັນ ໂລກນີ້ເນາະ. ພະຍາດທີ່ເປັນຢູ່ນີ້ມາກໍຫຼາຍປີແລ້ວ ທັງພໍ່ແມ່ແຫຼະເນາະ ສູ້ມານຳກັນ ຈົນໝົດ 20 ໝົດ 21 ເລີຍນີ້. ແມ່ນ ແຕ່ຍັງນ້ອຍກໍແບບເດືອງໄດ້ບໍ່? ເດືອງແບບ ອໍ ຄືຄົນບໍ່ມີເຫື່ອມີແຮງນີ້ນະ. ໄປໃສກໍໄດ້ອຸ້ມໄດ້ອອງໄປແບບນັ້ນນະ. ເລືອດນີ້ເດ້ ເລີ່ມມາເຕີມເລືອດ ເຂົ້າເລືອດນີ້ເລີ່ມແຕ່ອາຍຸຈັກປີ? ເຕີມເລືອດໃຫ້ນ້ອງນີ້ ປະມານວ່າ 8 ປີ. ອໍ ເຕີມເລືອດ ກໍເຕີມມາຕະຫຼອດເລີຍ. ເຕີມຕະຫຼອດເລີຍບັດ. ແບບໝາກໄມ້ໝາກຫຍັງກໍກິນປົກກະຕິຢູ່ບໍ່ລະ? ປົກກະຕິ ກິນ. ກິນໄດ້ປົກກະຕິເນາະ. ໂດຍ. ທຸກຢ່າງກິນໄດ້ປົກກະຕິ. ຄືຂອງໃດທີ່ເຮົາມັກ ຂອງໃດທີ່ມັນແຊບກໍກິນໄດ້ເບິດເນາະ. ໂດຍ. ບໍ່ໄດ້ຄະລຳຫຍັງ. ນອກຈາກໄປເຕີມເລືອດແລ້ວ ແພດໝໍເພິ່ນກໍໃຫ້ຢາຫຍັງມາກິນປະຈຳຢູ່ບໍ່? ບໍ່ ມີແຕ່ຊື້ບຳລຸງກິນເອງ. ນ້ອງມັກກິນຫຍັງມາກທີ່ສຸດ? ຂອງກິນນີ້ ນ້ອງເວີນ ຂອງມັກນ້ອງນະ ມັກອີ່ຫຍັງຫຼາຍກວ່າໝູ່? ມັກກິນຫັ້ນນະ ເພາະບໍ່ໄດ້ໄດ໋ ເຜື່ອວ່າມີແບບຜູ້ຫຼັກຜູ້ໃຫຍ່ເດ້ ເພິ່ນອີ່ຕົນສົງສານແນວນີ້ນະ ຢາກໃຫ້ນ້ອງໄດ້ຢູ່ໄດ້ກິນແນວແຊບໆແນວນີ້ເນາະ ບ່າວວຽງ. ແມ່ນ. ບອກເພິ່ນແຫຼະ. ນ້ອງມັກອີ່ຫຍັງ? ຂອງທີ່ນ້ອງມັກກິນຫັ້ນນະ. ຂອງກິນກັບເຂົ້າມີແຕ່ຊີ້ນແຫ້ງ. ໂອ້ ຊີ້ນແຫ້ງ. ໂອເຄຄັບ ມີແຕ່ຊີ້ນແຫ້ງ. ມັກກິນຊີ້ນແຫ້ງກັບເຂົ້າ ຂອງກິນກັບເຂົ້າເພິ່ນກໍດີ. ນ້ອງເວີນເມື່ອຍຢູ່ບໍ່? ທໍ້ຢູ່ບໍ່ທີ່ເປັນແບບນີ້? ບໍ່ທໍ້ເນາະ. ຢາກແບບ ຢາກເປັນ ຢາກຊ່ວງຢາກເຊົາຄືຄົນປົກກະຕິຢູ່ບໍ່ນ້ອງຫຼ້າ? ຢາກເຊົາ. ຂໍອະນຸຍາດເນາະ FC ຫັ້ນແຫຼະ ຖ້າເຮົາເວົ້າໄປແບບມັນ ບາງທີແບບກະທົບກະທັ່ງຫັ້ນນະ. ແມ່ນ. ກໍຄືຖາມຄວາມຮູ້ສຶກຂອງນ້ອງຫັ້ນນະ ກໍເຊື່ອວ່ານ້ອງເພິ່ນກໍຢາກເຊົາ ຢາກເປັນຄືຄົນອື່ນເຂົາປົກກະຕິຫັ້ນແຫຼະ. ປ່ານນີ້ຄືຊິໄດ້ລູກໄດ້ຜົວແຫຼະເນາະ. ໂດຍ. ຖ້າເປັນແບບນັ້ນເນາະ. ພີ່ນ້ອງເອີຍ ຈັກບໍ່ຈັກແນວຊິເວົ້າເນາະ ເຮົາກໍດີ. ອັນນີ້ກໍແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະ ພີ່ນ້ອງເອີຍ ຢາກຂໍຄວາມຊ່ວຍເຫຼືອນຳຫັ້ນແຫຼະເນາະ. ຖ້າເກີດຜູ້ໃດເຂົ້າເບິ່ງມາຊົມ ນ້ອງກະ ຖ້າວ່າຮັກສາຢູ່ບ້ານເຮົານີ້ບໍ່ໄດ້ດອກ ນອກຈາກໄປໄທຢ່າງດຽວ. ແມ່ນ. ໄປຮັກສາຢູ່ຝັ່ງໄທ ແຕ່ກໍຕ້ອງໃຊ້ງົບປະມານແດ່ ບໍ່ໄດ້ ຫັ້ນນະ. ຢູ່ລາວເຮົານີ້ບໍ່ໄດ້ ຄັນໄປໄທນີ້ມີສິດຢູ່ ແຕ່ວ່າລາຄາຫຼັກແປດລົງມາ. ນ້ອງແສນນະ ໝໍກຸ້ມກັນ ຖາມໝໍໃຫຍ່ເພິ່ນກ່ອນ ເພິ່ນເວົ້າເຮັດບໍ່ໄດ້ ໝໍໃຫຍ່ເພິ່ນເດ້. ເວົ້າງ່າຍໆວ່າຢູ່ໄທນະ ມັນເຄີຍມີຫຼາຍຄົນແລ້ວ ໄປໄດ້ເຊົາເນາະ. ແມ່ນ. ເຊົາແບບວ່າທ້ອງໄຂ່ກວ່ານີ້ ທ້ອງໃຫຍ່ກວ່ານີ້ ຍັງເຊົາຫັ້ນນະເນາະ. ແມ່ນໆ ເປັນໃນເຄສອັນຂອງສາວພິມນີ້ກະຍັງເຊົາເນາະ ບໍ່ລະ? ແມ່ນ ຍັງເຊົາ ຍັງທ້ອງຍັງໃຫຍ່ແລ້ວອັນນະ. ແຕ່ວ່າໃຊ້ ໃຊ້ງົບປະມານຫຼາຍ. ແມ່ນ. ນ້ອງເພິ່ນໃຊ້ເລືອດກຸບຫຍັງ? AB. ກຸບ AB. ກຸບຫາຍາກ. A. A ບໍ່? A ຕົວດຽວເນາະ. ໂດຍ. ບໍ່ມີ B ເນາະ. ກຸບ A ພີ່ນ້ອງເອີຍ ນ້ອງໃຊ້ກຸບ A 4 ເດືອນໄປເຕີມສອງເທື່ອ ສອງຖົງເນາະ. 4 ເດືອນ ສອງຖົງ. ສອງຖົງ. ລູກຊາວໄຮ່ຊາວນາ ພີ່ນ້ອງເອີຍ ພໍ່ແມ່ກໍເຮັດໄຮ່ເຮັດນາ ເຂົ້ານ້ຳຊຳປາ. ທ້ອງມັນ ເວລາເຮົາກິນອີ່ມໆກໍບໍ່ໄດ້ແໜ້ນເນາະ. ບໍ່ ປົກກະຕິ. ປົກກະຕິເບັງຊື່ເນາະ. ໂດຍ. ຄິດວ່າມັນ ເຂົ້າໂຮງຮຽນຢູ່ບໍ່ເຈົ້ານະ? ບໍ່ໄດ້ເຂົ້າ. ບໍ່ໄດ້ເຂົ້າຕັ້ງແຕ່ເກີດເລີຍ? ເຂົ້າ. ເຂົ້າຢູ່ແຕ່ຍັງນ້ອຍ. ໂດຍ. ເຂົ້າຮອດຫ້ອງໃດອັນນະ? ປ.3. ໂອ້. ຫຼິ້ນໂທລະສັບຢູ່ບໍ່ນີ້? ຫຼິ້ນ ຄັນມີ. ນ້ອງບໍ່ມີໂທລະສັບບໍ່? ບໍ່. ບໍ່ມີໂທລະສັບອີກ. ຄິດວ່ານ້ອງເພິ່ນຊິຫຼິ້ນແບບເບິ່ງ ຫຼິ້ນເຟສຫຼິ້ນລາຍ ຫຼືວ່າເບິ່ງພົງເບິ່ງເພງ ເບິ່ງກາຕົງກາຕູນອີ່ຫຍັງໄປຫັ້ນແຫຼະ ພີ່ນ້ອງເອີຍ. ໂລກໂຊຊົງໂຊຊຽວນຳເຂົາແນວນີ້ ຄືບໍ່ໄດ້ຫຼິ້ນເນາະ. ແຕ່ວ່າຮ່າງກາຍນີ້ຄືແບບ ມັນບໍ່ມີຫຍັງທີ່ວ່າແນວໃດ ພີ່ນ້ອງ ເຂົາຮຽກວ່າ ທີ່ມັນຊິຄືຄົນປົກກະຕິຫັ້ນນະ ແບບມັນບໍ່ໃຫຍ່ເລີຍຫັ້ນນະ. ປະເພດເຊວ ໂທດເດີນ້ອງ ກໍແບບອັນ ເປັນຄືຜູ້ຍິງເຂົາເປັນຢູ່ບໍ່ນີ້? ເປັນເລືອດເປັນຫຍັງນະ ບໍ່ເປັນເລີຍແມ່ນບໍ່? ບໍ່ມີເນາະ. ຖ້າແບບໄປເຕີມເລືອດນີ້ ເຕີມແລ້ວ ແລ້ວມັນຊິອອກທາງດັງເດ້ບາດນີ້. ອອກເປັນຊົ່ວໂມງກໍບໍ່ໄດ້ຢຸດ. ອາດຊິເປັນແບບນັ້ນ ແບບວ່າຄືຜູ້ຍິງແບບເຂົາຖ່າຍ ໂດຍ ຖ່າຍຫຍັງນະ ແບບຊິອອກທາງດັງ. ຄືເປັນແນວນັ້ນ ເນາະ ອອກເປັນຊ່ວງ ເປັນຊ່ວງທີ່ວ່າໃນໄລຍະເຮົາໄປເຕີມນີ້ບໍ່? ແມ່ນ. ອໍ ບາງເທື່ອມາເອົາເທື່ອແລ້ວກໍມາອອກອີກ. ວ່າຊິຕູ້ເບິດແພັກສອງແພັກກໍຍັງບໍ່ເຊົາ. ໂອ້ ຢູ່ໄປເຕີມມາເທື່ອເລືອດມັນອອກຮອດຂີ້ດາຍພຸ້ນແລ້ວເນາະ ເຕີມມາແລ້ວປ່ອຍອອກ. ເຮົາຕົກໃຈພຸ້ນແຫຼະເນາະ ຢ້ານວ່າມັນເບິດເນາະ. ແມ່ນເລີຍ ເພາະວ່າເຕີມເລືອດເຂົ້າໄປບັດອອກ. ເວົ້າງ່າຍໆ ບາງເທື່ອອາດຈະຖ່າຍເລືອດເກົ່າອອກໄປຈັກເນາະ. ແມ່ນ ໜ້າຈະເປັນໄປໄດ້. ພາກັນນັ່ງຫຶ່ງໆ ຝົນຊິຕົກບໍ່ເນາະ. ພີ່ນ້ອງເອີຍເນາະ FC ທ່ານໃດ ຫຼືວ່າຜູ້ຫຼັກຜູ້ໃຫຍ່ ແມ່ນ ຜູ້ໃດອັນເບິ່ງໃນເຂດນີ້ເນາະ ພຽງເນາະ ຫຼືວ່າມີຄວາມຄິດເຫັນແນວໃດເນາະ. ແມ່ນ ຢາກວ່າຢາກສົນໃຈ ຢາກພານ້ອງໄປອັນ ຮັກສົງຮັກສາຄືໝູ່ແຫຼະພີ່ນ້ອງເອີຍ ພໍຈະໄດ້ອັນໃຊ້ຊີວິດປົກກະຕິ. ໃຫ້ຊີວິດໃໝ່ແກ່ນ້ອງເນາະ. ແມ່ນ ໆ ຢາກຊ່ອຍເຫຼືອເນາະ. ຫາກຍັງບໍ່ໄດ້ມີໃຜອັນເຄີຍເຂົ້າມາຖ່າຍນ້ອງບໍ່? ບໍ່ ມີແຕ່ບ່າວອັນ ບ່າວແມັກບໍ່ ເພິ່ນເອີ້ນ ບ່າວແມັກເນາະ. ໂດຍ. ນີ້ ເພິ່ນມາຊື້ເຫັດແລ້ວເພິ່ນຖ່າຍ. ບ່າວແມັກມາເຫັນເດ້. ມາເຫັນ. ເຈົ້າໄປຂາຍເຫັດບໍ່? ໂດຍ. ໂອ້ ເຈົ້າໄປຂາຍເຫັດ ແຕ່ເພິ່ນເຫັນ ແລ້ວເພິ່ນຖ່າຍ. ໂດຍ. ວ່າໄດ້ເງິນມາ 4 ລ້ານວ່າຊັ້ນຕອນນັ້ນ ແລ້ວກໍເທື່ອດຽວຫັ້ນແຫຼະ ໄດ້ເງິນໄປເຕີມເລືອດເລີຍ. ເພິ່ນໃຫ້ເງິນມາແລ້ວກໍໄປເຕີມເລືອດເລີຍຕອນນັ້ນ. ໂດຍ. ໂອ້ ຄ່າໄດ້ເງິນນຳເພິ່ນເຕີມເລືອດມານີ້ ຍັງບໍ່ໄດ້ເຕີມຈັກເທື່ອບໍ່? ຍັງບໍ່ໄດ້ເຕີມ. ຍັງໄຄແຕ່ບຸນຢູ່ ເພິ່ນເອົາເງິນມາໃຫ້ປະມານສອງມື້ ມື້ທີສາມກໍລົງໂລດ ອັນນີ້ກໍໄດ້. ໂອ້ ລົງກໍເອົາໄປກາງຄືນເລີຍ. ໄປກໍໃສ່ອົກຊີສອງມື້ສອງຄືນ. ລົງແຮງປານນັ້ນບໍ່ເວລາລົງ? ຄັນໄດ້ລົງໄດ້ໃສ່ອົກຊີສອງມື້ສອງຄືນເລີຍ. ໂອ້ ຈົນເທົ່າໄດ້ເລືອດເຕີມຖົງໜຶ່ງພຸ້ນແລ້ວ ບາດນີ້ຈຶ່ງໄດ້ຖອດອົກຊີໄດ້. ແຕ່ວ່າຊິມີກຳນົດມັນແບບວ່າເຕີມເລືອດຫັ້ນນະ ບໍ່ມີກຳນົດບໍ່? ກັບເພິ່ນບໍ່ໄດ້ບອກເດ້ ແບບເພິ່ນບໍ່ໄດ້ນັດວ່າ ມື້ນັ້ນເດືອນນັ້ນ. ໂອ້ ຕ້ອງລໍໃຫ້ມັນ ເຮົາເມື່ອຍແລ້ວຈັ່ງໄປເຕີມແດ່ນີ້ ປະມານນັ້ນ. ໃຫ້ຮູ້ເອງ ມີຄວາມສ່ຽງຫຼາຍເດ້ ແບບນີ້ນະເນາະ. ແມ່ນ ໃຫ້ຮູ້ເອງວ່າ ຄືເຮົາເມື່ອຍແລ້ວ ຄືເລືອດເບິດແລ້ວ ຈັ່ງໄປເຕີມ. ໂອ້ ມັນກໍຕາຍຫ່າດອກແບບນັ້ນເນາະ. ໄປທາດນະ ເຕີມທາດສາມເທື່ອ ມີແຕ່ເພິ່ນນັດໂລດໄດ໋. ແມ່ນໆ ເດືອນນັ້ນເດືອນນີ້ເພິ່ນບອກ. ຖ້າຢູ່ໄທເພິ່ນຊິນັດໂລດ. ແມ່ນ. ຖ້າເຮົາໄປເຕີມເລືອດນີ້ ຮອດເດືອນນັ້ນວັນທີນັ້ນວັນທີນີ້. ແມ່ນ. ຖ້າເຄີຍອັນເອື້ອຍຢູ່ ເພິ່ນໄປເຕີມຢູ່ຂອນແກ່ນເນາະ ຕອນນັ້ນ ແຕ່ຮອດມື້ຮອດຫຍັງນະ ເພິ່ນຊິນັດລ່ວງໜ້າ. ແມ່ນ ມັນກໍຕ້ອງເປັນແນວນັ້ນແຫຼະ. ແມ່ນ. ຢູ່ລາວເຮົານີ້ເພິ່ນບໍ່ໄດ້ນັດເນາະ. ໄປຊ່ວງນັ້ນແຫຼະ ໄປສາມເທື່ອແລ້ວເພິ່ນບໍ່ໃຫ້ໄປ ກໍຊິບໍ່ໄປນະ ເພິ່ນບໍ່ໃຫ້ຄົນລາວຂ້າມໄປເດ້. ໂອ້ ອໍ ຊ່ວງໂຄວິດບໍ່? ແມ່ນ. ອໍ ກໍເລີຍບໍ່ໄດ້ໄປເລີຍ ກໍເລີຍໄປແຖວນີ້ ບາດແຖວບ້ານເຮົານີ້. ໂດຍ ໂດຍ. ພີ່ນ້ອງເອີຍ. ແຕ່ຄຳວ່າໄດ້ເງິນຈາກຜູ້ຫຼັກຜູ້ໃຫຍ່ນັ້ນນີ້ກະເພິ່ນອາດຊິໄປເຕີມອີກເນາະ. ແມ່ນ. ແຕ່ວ່າເຕີມໄປພີ່ນ້ອງເນາະ ຢາກຊ່ວຍນ້ອງເພິ່ນຢູ່ນະ. ເງິນທີ່ໄດ້ມາກໍມີແຕ່ຮັກສານ້ອງຫັ້ນແຫຼະ ບໍ່ໄດ້ໄປທາງໃດດອກເນາະ. ໂດຍ. ມາເຮັດນາເຂົາເຈົ້າບໍ່ອັນນີ້ນະ? ແມ່ນ ເຮັດນາຫຼານເຂີຍ. ເຮັດນາຫຼານເຂີຍ. ແມ່ນ. ບໍ່ແມ່ນນາເຈົ້າຂອງເດ້ພີ່ນ້ອງເອີຍ ທີ່ວ່າເພິ່ນມາເຮັດນີ້. ນາຂ້ອຍເອງພຸ້ນ ແຄມຂົວແຄມບ້ານ. ມີແຕ່ວ່າໃຫ້ FC ຫຼືວ່າຜູ້ຫຼັກຜູ້ໃຫຍ່ຫຼາຍໆຄົນພິຈາລະນາເບິ່ງ. ແມ່ນ. ນ້ອງເພິ່ນຢາກເຕີມເລືອດ ເຕີມເລືອດ ເພາະວ່າບາງຄົນເພິ່ນຢາກບໍລິຈາກເລືອດນີ້ກໍມີຄືກັນແດ່ເນາະ ບາງຄົນເນາະ ບ່າວລາວເນາະ. ມີ. ມີຄືກັນ ຢາກບໍລິຈາກເລືອດກໍ ຫາກມັນຊິ ໂຕບໍລິຈາກເລືອດນີ້ ມັນຊິບໍ່ຫຍຸ້ງຍາກກວ່າກັນບໍ່ກັບອັນ ແບບມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຫຼືອມາແລ້ວ ແບບເປັນເງິນເປັນຫຍັງມາໃຫ້ໄປເຕີມເອງຫັ້ນນະ. ມັນຊິງ່າຍກວ່າໂຕນີ້ເຮົາວ່າພີ່ນ້ອງ. ເນາະ. ຄັ້ງແລກທີ່ເຂົ້າມາ ແລ້ວກໍເຫັນເຂດແບບນີ້ຫັ້ນນະ ເພາະວ່າທາງນ້ອງເພິ່ນກໍບໍ່ເຄີຍມີໃຜມາສຳພາດຈັກເທື່ອຫັ້ນນະ. ອັນນີ້ກໍຝາກທາງຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ ທີ່ວ່າເຂົ້າມາເບິ່ງມາຊົມເດີພີ່ນ້ອງເດີເນາະ ຝາກກົດໄລກົດແຊອອກໄປເນາະ ສຳລັບເຂດນີ້ກໍດີ ໃຫ້ຜູ້ໃຫຍ່ເພິ່ນໄດ້ຮັບຮູ້ໄດ້ເຫັນນຳກັນ ເຖິງຊີວິດແບບວ່າຜູ້ຍິງຕົວນ້ອຍໆຄົນໜຶ່ງຫັ້ນນະ ທີ່ວ່າສູ້ກັບ ຊິວ່າໂລກຮ້າຍກໍແມ່ນນະ ໂລກທີ່ມັນເຮັດໃຫ້ເຮົາບໍ່ໃຫຍ່ຈັກເທື່ອນີ້ແຫຼະ. ຕົກໄປໄດ້ຄັນລາວ. ແມ່ນ. ມາເປັນ 20 ປີແຫຼະ ຕັ້ງແຕ່ເກີດວ່າຊັ້ນ. ສູ້ມາເນາະ. ສູ້ມາຕະຫຼອດ. ສູ້ຊີວິດມາເນາະ ລາວກໍສູ້ຊີວິດ. ຄັນຫຼາຍຄົນມາເຫັນກໍຊິວ່ານ້ອງເພິ່ນຫາກະ 2-3 ປີຫັ້ນແຫຼະ ຄັນບໍ່ຖາມອາຍຸຫັ້ນນະ. ແມ່ນແຫຼະ. ແຕ່ໜ້ານ້ອງກໍຄືທຳມະດາເນາະ. ແບບໜ້າບໍ່ໄດ້ແກ່ກ່ອນໄວຫັ້ນນະ. ຮະ ບ່າວຈ່ອຍມີຫຍັງຊິຖາມ? ບໍ່ມີ. ບໍ່ມີອີກແລ້ວ. ບ່າວຈ່ອຍເວົ້າບໍ່ຫຼາຍ. ຝາກ FC ທາງບ່າວຈ່ອຍນຳເດີ. ແມ່ນ. ຜູ້ຫຼັກຜູ້ໃຫຍ່ນະ. ຝາກ ຖ້າຢາກຊ່ວຍເຫຼືອນ້ອງເນາະ. ຝາກມອງເບິ່ງນ້ອງເພິ່ນແດ່ ຊ່ວຍເຫຼືອນ້ອງເພິ່ນ. ຜູ້ໃຫຍ່ບໍ່ໂທມາ? ຜູ້ໃຫຍ່ໂອ. ຈັ່ງໃດກໍສູ້ໆເດີນ້ອງເວີນເດີ. ໂດຍ. ສູ້ໆ ເປັນກຳລັງໃຈໃຫ້ເນາະ. ຂໍໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນເອັນດູເມດຕາເຈົ້າຫັ້ນລະ ໃຫ້ການຊ່ວຍເຫຼືອເຈົ້າເນາະ ໃຫ້ມີຊີວິດທີ່ວ່າສົມບູນ ແລະກະແຂງແຮງກວ່ານີ້ນະ. ກະຄອມເມັນມາພີ່ນ້ອງເອີຍເນາະ ສຳລັບ FC ກໍດີ ວ່າໂລກແບບນີ້ ນອກຈາກເຕີມເລືອດຕະຫຼອດແລ້ວ ເຮົາຊິພໍມີວິທີເຮັດແນວໃດໃຫ້ນ້ອງຫາຍບໍ່ຫັ້ນນະ ກັບມາຫາຍປົກກະຕິໄດ້ບໍ່ ໂລກທາລັດຊີເມຍ ພາສາໄທຫັ້ນນະ. ແຕ່ຖ້າບາງຄົນກໍວ່າຜ່າໄດ້ ບາງຄົນກໍວ່າຜ່າບໍ່ໄດ້ ຈັກຊິວ່າແນວໃດ ອັນນີ້ກໍດີ. ສອງຢ່າງເນາະ. ແມ່ນ ຄັນຜ່າມາແລ້ວບັດຕ້ອງທຳໃຈໄດ້ 50-50 ເຂົາວ່າ. ຄວາມໝາຍວ່າ 50-50 ນີ້ ວ່າຊິຄືນກັບມາບໍ່ຫັ້ນນະ. ແມ່ນ. ເພາະເຮົາເຄີຍເຈີຢູ່ ເຮົາໄປຖ່າຍ ແມ່ນ ວ່ານ້ອງຊິຄືນກັບມາບໍ່. ຖາມເພິ່ນແລ້ວ 50-50 ເພິ່ນວ່າຊັ້ນບໍ່. ແມ່ນ. ແຕ່ວ່າຊິໄດ້ຄືນມາຫຼືບໍ່ ເພິ່ນບອກໄປຢູ່ເດ້. ອັນນີ້ຕ້ອງຖາມມັນແບບວ່າພໍ່ແມ່ວ່າເພິ່ນພ້ອມບໍ່ຫັ້ນນະ ຄືສົມມຸດວ່າ ແມ່ນແຫຼະ ສົມມຸດວ່າຊິຮັກສານະ ພີ່ນ້ອງເອີຍ. ເຮົາກໍເຊື່ອນຳໝໍຫັ້ນແຫຼະເນາະ. ແມ່ນແຫຼະ. ເຊື່ອນຳໝໍນຳ ສຸດນຳເພິ່ນ ວ່າເຮົາບໍ່ເຮັດກະ ເຮົາເຮັດຫຍັງບໍ່ໄດ້ຄືເກົ່າຫັ້ນແຫຼະ. ແມ່ນ ເຮັດຫຍັງບໍ່ໄດ້ແຫຼະ. ແມ່ນ ຖ້າວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍມາ ລາງເທື່ອວ່າເພິ່ນຢາກໄປປິ່ນໄປປົວນີ້ກະ ພໍ່ແມ່ນີ້ກໍຄືວ່າບໍ່ໄດ້ຂັດຫຍັງດອກເນາະ? ບໍ່ຂັດຫຍັງ. ຂັດບໍ່ຂອງເນາະ. ບໍ່ ຄັນແບບວ່າໄປ ໄປກໍຊິໄປນຳເພິ່ນຫັ້ນນະ. ໂອ້ ມັນກໍຈຳເປັນແຫຼະເນາະ. ມັນສຸດແລ້ວເດ້ ພໍ່ແມ່ກໍດີ. ເພາະວ່າຄຳວ່າເຮົາຊິຢູ່ຊື່ໆ ກໍມັນບໍ່ໄດ້ມີຫຍັງແບບດີຂຶ້ນ. ແມ່ນ ມີແຕ່ວ່າຫາເງິນລຳພັງຊິຊື້ຫັ້ນຊື້ນີ້ກິນໃນຄອບໃນຄົວນີ້ກໍຍັງບໍ່ຢາກກຸ້ມແຫຼະເນາະ. ແມ່ນ ມາຫາເງິນມາເຕີມເລືອດເຕີມຫຍັງອີກຕະຫຼອດ ຕະຫຼອດ. ແຖມລົງນາບັດຊື້ເຂົ້າກິນພ້ອມບັດ. ເອົ້າ ເຂົ້າບໍ່ກຸ້ມກິນບໍ່ດຽວນີ້? ບໍ່. ໂອ້ ແຖມຊື້ເຂົ້າກິນນຳອີກ. ເຂົາບໍ່ເຮັດນາພີ່ກາຍ. ອໍ. ເອົາ ພີ່ນ້ອງເອີຍເນາະ ກໍມີແຕ່ຊິປະມານນີ້ແຫຼະ ສະບໍ່ລະ. ແມ່ນ. ປະມານນີ້ແຫຼະ ມີແຕ່ວ່າຝາກນຳ FC ຫຼືວ່າຝາກນຳ ຜູ້ຫຼັກຜູ້ໃຫຍ່ເນາະ. ພີ່ນ້ອງເອີຍ ເພິ່ນທີ່ມີຄວາມເມດຕາສົງສານນ້ອງເນາະ ພີ່ນ້ອງເນາະ. ແຕ່ວ່າຄິດເຫັນແນວໃດກໍຄອມເມັນກັນເຂົ້າມາໄດ້ ພີ່ນ້ອງເອີຍ ຫຼືວ່າຕິດຕໍ່ມາທາງຊ່ອງທາງການຕິດຕໍ່ເນາະ. ແມ່ນ. ຄລິບ ພີ່ນ້ອງເອີຍ ທຸກຄລິບຫັ້ນແຫຼະ ເຂົ້າມາເບິ່ງ ເຂົ້າມາເຫັນ ແລ້ວກໍຢ່າລືມກົດໄລ ກົດແຊໃຫ້ຜູ້ໃຫຍ່ໃຈດີເພິ່ນເຫັນ ພີ່ນ້ອງ ຫຼາຍໆຄົນ ຫຼາຍໆທ່ານ. ກໍຊ່ຳນັ້ນແຫຼະເນາະ ທີ່ນີ້. ແມ່ນ. ເນາະ. ໂອເຄ ພີ່ນ້ອງເອີຍເນາະ ຈົບຄລິບ ກໍຊິໄດ້ຈົບຄລິບເນາະ. ກ່ອນຊິຈົບຄລິບກໍໃຫ້ເງິນນ້ອງໄປຊື້ນ້ຳກິນກ່ອນແຫຼະ ຈັກເລັກຈັກນ້ອຍ. ຂະໜົມເນາະ. ຈັກເລັກຈັກນ້ອຍ. ກິນຢູ່ບໍ່ຂະໜົມນັ້ນນ້ອງເວີນ? ກິນ. ກິນ. ກິນຂະໜົມເດ້. ເປັນນ້ຳຈິດນ້ຳໃຈຈາກອ້າຍໆເພິ່ນເດີ. ໃຈເດີ ໃຫ້ຊື້ກິນຂະຕົ້ມຂະໜົມ. ແມ່ນ. 2000 ກີບກໍໄດ້ຕິນ້ອງຫຼ້າ. ໃຊ່ ເອົາ ໃຈເດີ. ເອົາໄປຊື້ກິນຂະຕົ້ມຂະໜົມ ພີ່ນ້ອງເອີຍເນາະ ເປັນນ້ຳຈິດນ້ຳໃຈເລັກໆນ້ອຍໆຫັ້ນແຫຼະ. ອັນນີ້ກໍດີ ແມ່ນ ຊ່ວຍໆກັນໄປເນາະ ກໍມີແຕ່ຫວັງ ແລະກໍເພິ່ງພາບາລະມີຜູ້ຫຼັກຜູ້ໃຫຍ່ເພິ່ນພຸ້ນແຫຼະເນາະ FC ຫັ້ນແຫຼະ ພີ່ນ້ອງເອີຍ. ໂດຍ. ທີ່ເພິ່ນມີເງິນມີຄຳຫຼາຍໆພຸ້ນແຫຼະເນາະ. ໂອເຄເດີ ຝາກກົດໄລກົດແຊກົດຕິດຕາມ ພີ່ນ້ອງເອີຍ. ເອົາ ສຳບາຍດີນ້ອງຫຼ້າ. ສະບາຍດີ. ໂດຍ ໂດຍ ໂດຍ.